ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບການສົ່ງອອກໄຟຟ້າໃນ 6 ເດືອນຕົ້ນປີ ຄາດວ່າຈະໄດ້ 17,813 ລ້ານກິໂລວັດໂມງ. ບົດລາຍງານກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ທີ່ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ທີ່ໄດ້ດຳເນີນໄປໃນວັນທີ 9 ມິຖຸນາ ປີ 2025 ທີ່ຜ່ານມາ ໄດ້ໃຫ້ຮູ້ວ່າການສົ່ງອອກໄຟຟ້າໄປຕ່າງປະເທດໃນ 6 ເດືອນຕົ້ນປີນີ້ ຄາດວ່າຈະໄດ້ 17,816 ລ້ານກິໂລວັດໂມງ ເທົ່າກັບ 42.33% ຂອງແຜນການ. ບົດລາຍງານດັ່ງກ່າວລະບຸວ່າໄດ້ສືບຕໍ່ພັດທະນາດ້ານພະລັງງານໄຟຟ້າຈາກແຫຼ່ງຕ່າງໆ ບໍ່ວ່າຈະເປັນພະລັງງານນ້ຳ, ພະລັງງານລົມ ແລະ ແສງຕາເວັນ, ຊີວະມວນ ແລະ ຄວາມຮ້ອນຈາກຖ່ານຫີນ. ເຊິ່ງມາຮອດປັດຈຸບັນ ແຫຼ່ງພະລັງງານໄຟຟ້າທີ່ມີກຳລັງຕິດຕັ້ງ 1 ເມກາວັດຂຶ້ນໄປ ມີຈຳນວນ 109 ແຫ່ງ, ລວມກຳລັງຕິດຕັ້ງ 12,235.84 ເມກາວັດ. ຄວາມສາມາດຜະລິດພະລັງງານໄຟຟ້າຢູ່ທີ່ 61,023.92 ລ້ານກິໂລວັດໂມງຕໍ່ປີ. ໃນໄລຍະ 3 ເດືອນຕົ້ນປີ ສາມາດຜະລິດພະລັງງານໄຟຟ້າໄດ້ 10,815 ລ້ານກິໂລວັດໂມງ ຫຼືວ່າເທົ່າກັບ 20.23% ຂອງແຜນການ. ທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາແມ່ນເພີ່ມຂຶ້ນ 7.36%, ຄິດເປັນມູນຄ່າເທົ່າກັບ 14,081 ຕື້ກີບ ຫຼືວ່າເທົ່າກັບ 20.15% ຂອງແຜນການ. ທຽບໃສ່ໄລຍະດຽວກັນຂອງແຜນປີຜ່ານມາແມ່ນເພີ່ມຂຶ້ນ 6.55% ແລະ ໃນ 6 ເດືອນຕົ້ນປີ ຄາດວ່າສາມາດຜະລິດພະລັງງານໄຟຟ້າໄດ້ 23,215 ລ້ານກິໂລວັດໂມງ ຫຼືວ່າເທົ່າກັບ 43.43% ຂອງແຜນການ. ມະຕິສະພາແມ່ນ 53,459 ລ້ານກິໂລວັດໂມງ, ຄິດເປັນມູນຄ່າແມ່ນ 31,097 ຕື້ກີບ, ເທົ່າກັບ 44.5% ຂອງແຜນການ. ມະຕິຂອງສະພາແມ່ນ 69,877 ຕື້ກີບ. ການສົ່ງອອກໄຟຟ້າໄປຍັງຕ່າງປະເທດໃນ 3 ເດືອນຕົ້ນປີໄດ້ 8,446 ລ້ານກິໂລວັດໂມງ ຫຼືວ່າເທົ່າກັບ 20.06% ຂອງແຜນການ, ຄິດເປັນມູນຄ່າຢູ່ທີ່ 521 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 18.08% ຂອງແຜນການ. ແລະ ໃນ 6 ເດືອນຕົ້ນປີ ຄາດວ່າສາມາດສົ່ງໄຟອອກໄດ້ 17,816 ລ້ານກິໂລວັດໂມງ ຫຼືວ່າເທົ່າກັບ 42.33% ຂອງແຜນການ. ມະຕິຂອງສະພາຢູ່ທີ່ 42, ຂໍອະໄພ, 42,098 ລ້ານກິໂລວັດໂມງ, ຄິດເປັນມູນຄ່າຄື 1,101 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 38.23% ຂອງແຜນການ, ເຊິ່ງວ່າມະຕິຂອງສະພາຢູ່ທີ່ 2,881 ລ້ານໂດລາສະຫະລັດ. ແລະ ການຈຳໜ່າຍໄຟຟ້າພາຍໃນປະເທດໃນ 3 ເດືອນຕົ້ນປີໄດ້ທີ່ 2,765 ລ້ານກິໂລວັດໂມງ ຫຼືວ່າເທົ່າກັບ 19.88% ຂອງແຜນການ, ຄິດເປັນມູນຄ່າ 98 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 11.43% ຂອງແຜນການ. ແລະ ໃນ 6 ເດືອນຕົ້ນປີ ຄາດວ່າສາມາດຈຳໜ່າຍໄຟຟ້າພາຍໃນໄດ້ 5,250 ລ້ານກິໂລວັດໂມງ ຫຼືວ່າເທົ່າກັບ 37.73% ຂອງແຜນການ. ສຳລັບມະຕິຂອງສະພາແມ່ນ 13,909 ລ້ານກິໂລວັດໂມງ, ຄິດເປັນມູນຄ່າແມ່ນ 304 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 35.47% ຂອງແຜນການ. ມະຕິສະພາແມ່ນ 857 ລ້ານໂດລາສະຫະລັດ. ນອກຈາກນີ້ຍັງໄດ້ໃຫ້ຮູ້ວ່າລັດຖະບານໄດ້ສຸມໃສ່ແກ້ໄຂສະພາບການຂາດແຄນໄຟຟ້າ ໂດຍເລັ່ງສ້າງພະລັງງານແສງຕາເວັນຂະໜາດນ້ອຍ 5 ເມກາວັດລົງມາ ເສີມໃສ່ສະຖານີໄຟຟ້າໃນຈຸດທີ່ຂາດແຄນໄຟຟ້າ. ມາຮອດປັດຈຸບັນໄດ້ເຊັນສັນຍາໃນບົດບັນທຶກຄວາມເຂົ້າໃຈໃນການຮັບຊື້ໄຟຟ້າຈາກ Tariff ຫຼືວ່າ MOU Tariff MOU ກັບສາມບໍລິສັດໃນກຳລັງຕິດຕັ້ງຢູ່ທີ່ 138 ເມກາວັດ, ແຜນກໍ່ສ້າງສຳເລັດ, ແຜນວັນທີ່ໂຮງງານໄຟຟ້າ ຫຼືວ່າຜູ້ຜະລິດໄຟຟ້າເລີ່ມມີການຊື້ຂາຍໄຟຟ້າ ຫຼືວ່າ Commercial Operation Date ຫຼືວ່າ COD ປີ 2026 ກະກຽມເຊັນສັນຍາ Tariff MOU ເນາະ ຈຳນວນ 11 ບໍລິສັດໃນກຳລັງຕິດຕັ້ງ ຂໍອະໄພ 66.5 ເມກາວັດ. ແຜນກໍ່ສ້າງສຳເລັດ ຫຼືວ່າ COD ປີ 2026 ກຳລັງຄົ້ນຄວ້າຄັດເລືອກບໍລິສັດຜູ້ພັດທະນາເພື່ອເຊັນສັນຍາ Tariff MOU ຮ່ວມກັນໃນກອບ 36 ຈຸດ. ມີກຳລັງຕິດຕັ້ງຢູ່ທີ່ 123 ເມກາວັດ ໃຫ້ສຳເລັດ COD 2026. ພ້ອມກັນນັ້ນກໍໄດ້ສຸມໃສ່ຊຸກຍູ້ໂຄງການພະລັງງານໄຟຟ້າທີ່ໄດ້ຮັບອະນຸມັດແລ້ວ ໃຫ້ດຳເນີນການກໍ່ສ້າງສຳເລັດຕາມແຜນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກ່ຽວຂ້ອງກັບເລື່ອງຂອງການຈຳໜ່າຍໄຟຟ້າຂອງລາວ, ເຊິ່ງວ່າຕອນນີ້ກໍຄ່ອນຂ້າງມີລາຍໄດ້ມະຫາສານເນາະ, ເຊິ່ງວ່າໄປໄດ້ດີສຳລັບຕົ້ນປີ 2025 ເນາະ. ອັນນີ້ກໍຄືອີກໜຶ່ງແຫຼ່ງລາຍໄດ້ສຳຄັນຂອງ ສປປ ລາວ, ແຕ່ວ່າຕອນນີ້ອາດຈະຍັງບໍ່ໄດ້ໄລ່ເຂົ້າໃນ GDP ຂອງລາວເນາະ ສຳລັບການຂາຍໄຟຟ້າ, ເພາະວ່າມັນຢູ່ໃນຊ່ວງຂອງການລົງທຶນ, ເພາະວ່າເງິນສ່ວນໃຫຍ່ຈະເປັນຂອງນາຍທຶນທີ່ລົງທຶນຈາກຕ່າງປະເທດ. ສະນັ້ນເນາະ ຕອນນີ້ຍັງຖືວ່າຍັງບໍ່ມີກຳໄລເນາະ, ເພາະວ່າມັນຍັງຢູ່ໃນຊ່ວງຕົ້ນຂອງການລົງທຶນເທົ່ານັ້ນເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຢ່າລືມນະ, ສຳລັບທ່ານທີ່ເບິ່ງລາຍການຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662525 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.